ຝາກຜົນງານ ແລະກະຝາກໃຫ້ກຳລັງໃຈກັບນ້ອງໆ ຢູ່ພາຍໃນໂຄງການ Miss Universe ລາວ 2023 ນີ້ເຈົ້າ. ໂດຍ ປາກໍຢາກໃຫ້ກຳລັງໃຈນ້ອງໆ ຈົ່ງໝັ້ນໃຈໃນຕົວເອງເນາະ. ສິ່ງທີ່ຫ້າມທີ່ສຸດກໍຄືພະຍາຍາມບໍ່ປຽບທຽບເຮົາກັບຄົນອື່ນ ເພາະວ່າເຮົາຈະຮູ້ສຶກດ້ອຍ ແລະຮູ້ສຶກວ່າຈິດຕົກຫັ້ນນະ ມັນຈະງ່າຍຫຼາຍ. ເພາະສະນັ້ນເຮົາຈົ່ງເບິ່ງວ່າແຕ່ລະຄົນນັ້ນງາມໝົດເລີຍ, ທຸກຄົນມີເອກະລັກເປັນຂອງຕົວເອງ. ເພາະສະນັ້ນເຮົາຈົ່ງຫາໃຫ້ໄດ້ວ່າທັກສະ ແລະຄວາມພິເສດຂອງເຮົານັ້ນຢູ່ບ່ອນໃດເນາະ, ແລ້ວເຮົາຈົ່ງສຶກສາເພີ່ມເຕີມຄຳວ່າຄວາມເປັນຜູ້ນຳແຫ່ງການປ່ຽນແປງ ຄືຄົນແບບໃດ, ເຮົາຕ້ອງສຶກສາຄົ້ນຄວ້າດີໆ, ເຮັດການບ້ານມາໃຫ້ດີໆເນາະ. ແລະສຳຄັນທີ່ສຸດກໍຄືຕ້ອງເຮັດວຽກກັບພາຍໃນຂອງເຮົາ, ເພາະຖ້າພາຍໃນຂອງເຮົານັ້ນໝັ້ນໃຈດີແລ້ວ, ຂ້າງນອກເຮົາສົ່ງໄປ, ຄື້ນພະລັງທີ່ເຮົາສົ່ງອອກໄປ, ມັນກໍຈະເຮັດໃຫ້ຄົນນັ້ນເຫັນເຖິງສະເໜ່ຕົວນັ້ນ, ເພາະວ່າຄວາມໝັ້ນໃຈມັນຄືສະເໜ່ຢ່າງໜຶ່ງທີ່ເຮົາຕ້ອງໄດ້ຝຶກຝົນ, ເພາະຄວາມໝັ້ນໃຈນັ້ນບໍ່ແມ່ນບຸກຄະລິກກະພາບ, ແຕ່ຄວາມໝັ້ນໃຈນັ້ນມັນເປັນທັກສະໜຶ່ງທີ່ເຮົາຕ້ອງໄດ້ຝຶກຝົນ. ເພາະສະນັ້ນສາວໆຕ້ອງເຮັດວຽກໜັກ, ຕ້ອງສູ້ໃຫ້ສຸດຕີນສຸດມືເລີຍ, ເພາະວ່າມັນເປັນຄັ້ງໜຶ່ງເຮົາເຂົ້າມາແລ້ວ ເຮົາຕ້ອງເຮັດໃຫ້ເຕັມທີ່. ຕົວນີ້ກະຢາກຝາກແບບນີ້ໃຫ້ກັບນ້ອງໆ. ເຈົ້າ ແລະສຸດທ້າຍນີ້ກໍຕ້ອງຂອບໃຈປ້າເຢັງຊາ Miss Universe ລາວ 2022 ຫຼາຍໆ ທີ່ໃຫ້ກຽດ